ກໍແນມມຸມກ້ອງມັນກໍບໍ່ເຖິງແລ້ວ. ເອີຍ ໂອ້ຍ ຢືນລົງໄປບໍ່ ໂຕສູງເດ້ເນາະ. ຖ້າຢືນ ຢືນລຸບມາແລ້ວ ລົງ ຫຍັບລົງໄປອີກ. ຕົກລົງເລີຍຊິຢືນໄດ້. ເອີ ເອົາ ໂອເຄ. ເບິ່ງ ໜຶ່ງ ສອງ ສາມ. ໄກກັນແທ້ເນາະ. ໂອ້ຍ ອ້າຍກັບນ້ອງນີ້ເນາະ. ພາມາຢ້ຽມມາຢາມ ພາເບິ່ງເຮືອນເບິ່ງຊານ. ແມ່ນ. ນ້ອງໂອ ມາເບິ່ງເຮືອນນ້ອງເພິ່ນບໍ່? ສະບາຍດີ. ອັນແລ້ວ ມາເບິ່ງເຮືອນນ້ອງປາຈີນ. ເດີ ຢ່າພາວ ດຽວຢາກຖາມບ່າວແອນຈັກເລັກຈັກນ້ອຍ. ໂດຍ. ເຮືອນນີ້ເພິ່ນ ຜູ້ຫຼັກຜູ້ໃຫຍ່ທາງບ່າວແອນນີ້ເພິ່ນຊ່ອຍໄປຮອດຂັ້ນໃດ ສຳເລັດເບິດເລີຍບໍ່? ໂຕນີ້ກະງົບນຳບ່າວແອນຕອນນີ້ນະເບິດແລ້ວຫັ້ນນະ. ເອົາແລ້ວ. ງົບນະເບິດແລ້ວ. ກະຖ້າວ່າເພິ່ນສົມທົບເຂົ້າມາອີກ ກະຈະໄດ້ດຳເນີນການຕໍ່ຫັ້ນນະ. ກະມີແຕ່ລໍຟັງເບິ່ງ. ແຕ່ວ່າຕອນນີ້ນະ ແມ່ນ ຄືງົບຕອນນີ້ ເບິດ. ຊື້ໄມ້ແລ້ວກະໂລຊິງ. ແມ່ນ. ເບິດແລ້ວ. ເບິດແລ້ວ. ເທພື້ນເທຫຍັງນີ້ຍັງ. ຍັງ. ແລ້ວລໍແຕ່ເພິ່ນຊິດຳເນີນການຕໍ່ ເພິ່ນຊິສົມທົບເຂົ້າມາ. ແມ່ນໆ ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່. ມີຢູ່ບລັອກນະ ມີຢູ່. ສະແດງວ່າພໍໄດ້ນີ້. ພໍບລັອກນະ. ພໍ ແຕ່ວ່າສິ່ງທີ່ບໍ່ພໍນະຄືປູນ. ອໍ ປູນບໍ່ພໍ. ຊາຍ ອັນນີ້ຊາຍກໍຄືເຫັນນັ້ນແຫຼະ. ຊາຍເບິດແລ້ວເນາະ. ເບິດແລ້ວ. ແລ້ວກະເຫຼັກຫັ້ນແຫຼະ. ປູນຊາຍເຫຼັກ. ແມ່ນ. ບໍ່ບວມຕິ. ເອົາ ຫຍັບມາພີ້ຊະ. ເທພື້ນນີ້ກໍຍັງບໍ່ມີງົບເນາະ. ຍັງບໍ່ທັນມີ. ບໍ່ແອນເຮັດແລ້ວເລີຍໄດ ໋. ຍັງ ເພາະວ່າເຮົາກະງົບເບິດຫັ້ນແຫຼະ. ກະຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດຊ່ວຍນ້ອງເພິ່ນກະຍິນດີຫັ້ນນະ ໄປຊ່ວຍກັນຫຼາຍຄົນກະຖືວ່າແລ້ວໄວຫັ້ນນະ. ເພາະວ່າບ່າວແອນມີງົບນະ 9,000 ບາດເດ້ ທີ່ມາຊ່ວຍທາງນ້ອງເພິ່ນ 9,000 ບາດນະ ຊື້ໄມ້ກະເບິດໄປ 2.5 ລ້ານ ແລ້ວກະຊື້ອາລູຊິງນີ້ກະເບິດ 2.7 ລ້ານ ເກືອບຮອດ 2.8 ລ້ານຫັ້ນນະ. ກະຖືວ່າເງິນນະຍັງເຫຼືອ 230,000 ນຳບ່າວແອນຕອນນີ້ນະ. ສະແດງວ່າ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເນາະ ໂດຍ ທາງບ່າວລາວນີ້ເດີ ໂດຍ ເຂົ້າມາເບິ່ງມາຊົມແລ້ວເນາະ ຢາກສົມທົບຊ່ວຍເຫຼືອເຂົ້າມາເພີ່ມເຕີມນີ້ ຍັງຂາດຫຼາຍຢ່າງເນາະ. ຍັງຫຼາຍຢູ່ບໍ່? ຫຼາຍ ຫຼາຍ ເນາະ. ຖ້າບ່າວລາວເບິ່ງນີ້ຍັງຫຼາຍໄດ໋ ເຮືອນນີ້ມັນຕ້ອງເຮັດກະເທີບອອກມາອີກໄດ໋. ແມ່ນໆ ເພາະສະມັນເຕັມໆເລີຍເດ້. ປະຕູກໍຍັງບໍ່ມີ ຂ້ອຍລືມວ່າ ປະຕູກໍຍັງບໍ່ໄດ້ມີເດ້. ປະຕູຍັງ ປະຕູຊິ ໜ້າຕ່າງກໍຍັງບໍ່ໄດ້ມີ. ອໍ ໄດ້ແຕ່ວົງກົບບໍ່ໄດ້? ໄດ້ແຕ່ວົງກົບ ວົງກົບຂອງເພິ່ນເອງເດ້. ແມ່ນບໍ່? ຂອງເພິ່ນເອງ. ປະຕູໃຫຍ່ນີ້ຊິໃສ່ສອງບໍ່ນີ້? ປະຕູໃຫຍ່ໃສ່ບານໜຶ່ງ ແລ້ວກະໃສ່ພຸ້ນ. ແມ່ນ. ຂ້ອຍຄິດວ່າເຈົ້າຊື້ມາເດ້. ບໍ່ ບໍ່ ຖືວ່າຍັງຫຼາຍຢ່າງນະ. ປະຕູໃຫຍ່ຕົວນີ້ເນາະ. ແມ່ນ ໃສ່ບານໜຶ່ງກໍໄດ້ ແລ້ວກະມີອອກພຸ້ນອີກ. ອອກພຸ້ນອີກ. ແມ່ນ ອອກພຸ້ນອີກຫັ້ນນະ. ໂອ້ ເພິ່ນຈະເຮັດປະຕູບານດຽວບໍ່? ແມ່ນ ປະຕູບານດຽວ. ບໍ່ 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 ກະລາວວ່າຈົ່ງບໍ່ນີ້ມັນຕ້ອງໃສ່ບານໃຫຍ່ເດ້ນີ້. ປະຕູບານດຽວ. ອັນນີ້ກໍຈະເປັນທາງຫຼານພໍ່ນ້ອງພໍ່ຈີນ ອັນນີ້ຮະ ແຕ່ວ່າພໍ່ເພິ່ນວ່າເພິ່ນໄປເຮັດວຽກ. ແມ່ນ ເພິ່ນຊິຂັ້ນສອງຫ້ອງໄດ໋ເພິ່ນວ່ານະ. ພໍ່ແມ່ລູກ ພໍ່ແມ່ເດ້. ແມ່ນ. ຈະໄປກະເທີບອອກມາ ມັນຈັ່ງຊິແບບມີບ່ອນນັ່ງ ບ່ອນພັກ ບ່ອນອີ່ຫຍັງເດ້. ມັນກໍບໍ່ໄດ້ໃຫຍ່ເດ້ ຫຼັງຈາກທີ່ເຮົາເຂົ້າມາກໍໄດ້ ບໍ່ໃຫຍ່ ນ້ອຍໆໜຶ່ງເດ້. ບໍ່ໃຫຍ່. ນີ້ແຫຼະ ຖືວ່າກໍບໍ່ໃຫຍ່. ພໍດີແຫຼະ ຢູ່ແບບອົບອຸ່ນ. ອັນນີ້ເພິ່ນກໍຍັງຊິເທຄານຂຶ້ນໄດ໋ນີ້. ບອກໃຫ້ເພິ່ນເທຄານ ທີແລກໆເພິ່ນຊິເອົາສ່ຳນີ້ນະ ບ່າວແອນຄິດວ່າບໍ່ໄດ້ເດ້. ມັນຕ່ຳໂພດ. ນ້ຳມັນຊິເຂົ້າມາເຕັມຢູ່ນີ້ເບິດ. ໂອ້ຍ ແນວມັນແລ້ວເຮີ້ຍ ເທຄານລະດັບນັ້ນຂຶ້ນໄປນີ້ ຕ້ອງທັບນີ້ເນາະ. ພໍໄດ້ບໍ່ໃຫ້ນ້ຳໄຫຼເຂົ້າເດ້. ເບິ່ງແນ່ເຫຼັກລະເທຄານກໍໄດ້. ເຫຼັກນ້ອຍນີ້ເນາະ. ເຫຼັກປອກ. ໂອ້ ເຫຼັກຫົກ. ຮະ? ລະເທເອງລາວ. ແມ່ນ ລະເທເອງລາວ. ລາວເຮັດແບບຕາມ ປະຢັດງົບນະ ລາວບໍ່ມີງົບນະ. ຕາມງົບເຈົ້າຂອງ. ເອີ ຕາມງົບ ແບບເຮົາເງິນບໍ່ຫຼາຍເດ້ ຄັນເຮົາຊື້ເຫຼັກໃຫຍ່ມັນກໍເງິນມັນກໍເພີ່ມຂຶ້ນອີກ. ຄືບລັອກນີ້ເພິ່ນກໍບໍ່ໄດ້ຊື້ເດ້. ຕາມສະບາຍເດີ. ອໍ ອັນ ຫຼານເພິ່ນ. ເອົາຫຼັກຖານບໍ່? ແມ່ນ ຫຼານເພິ່ນ. ເຮົາກໍຍັງບໍ່ເຄີຍເຫັນເນາະ. ຊາຍນີ້ກໍເບິດຄັກເນາະ. ໂອ້ ພໍເອົານະຫັ້ນ ຄືບລັອກນີ້ຫົວໜ້າເພິ່ນເອົາໃຫ້ ຫົວໜ້າຫວຽດ ຫົວໜ້າອັນຫວຽດເອົາໃຫ້ພໍ່ນ້ອງປາຈີນ. ໂອ້ ເສົາຕອກ ເສົາ ດັງກະຕໍ່ ເພາະວ່າເພິ່ນເອົາເສົາຫ້ອງນ້ຳເດ້ມາເຮັດ. ເພິ່ນຢາກໄດ້ເສົາຍາວຫັ້ນແຫຼະ ແຕ່ວ່າເພິ່ນບໍ່ມີງົບເດ້. ເຮັດຕາມງົບເນາະ. ເອົາ ສະບາຍດີປ້າຈີນ. ເປັນຈັ່ງໃດ ອ້າຍເພິ່ນມາຢ້ຽມຢາມ? ເພິ່ນມາເບິ່ງເຮືອນເບິ່ງຊານນ້ອງປ້າຈີນແດ່. ພີ້ ມາພີ້. ຕໍ່ເບິດສາມເນາະ. ອ່ະ ສະບາຍດີເນາະ. ຕໍ່ເບິດ. ໂດຍ ເບິ່ງເຮືອນເພິ່ນພີ່ນ້ອງ. ຮູ້ແລ້ວບາດນີ້ ບ່າວລາວຮູ້ແລ້ວ. ຮູ້ຫຍັງ? ຮູ້ທີ່ໄປທີ່ມາ. ໂດຍ. ໂອ້ ມັນກໍຍັງປາດຢູ່ຫັ້ນແຫຼະ ເນາະ. ເວົ້າເລື່ອງເຮືອນນີ້ນະ ຍ່າງມາບັດຮູ້ແລ້ວ ຮູ້ແລ້ວ. ນ້ອງປ້າຈີນຮູ້ຈັກບໍ່ ຍັງຂາດຫຍັງ? ລອງເວົ້າເບິ່ງດູ ຊາທີ່ເຈົ້າແນມວ່າຍັງຂາດຫຍັງ? ຫຶ? ອຸປະກອນໃນເຮືອນ. ອຸປະກອນດຽວນີ້ຂາດຫຍັງ? ປະຕູ. ແລ້ວກະດິນຊາຍ. ຫຍັງອີກບາດນີ້? ລອງແນມເບິ່ງ. ປູນ. ປູນ. ແລ້ວກະເຫຼັກບໍ່? ເຫຼັກ ແມ່ນ. ເອົາ ຍັງຫຍັງອີກບາດນີ້? ແປ້ນລົມ ແປ້ນລົມໃສ່ເທິງນະ ກໍຍັງບໍ່ໄດ້ມີນະ. ແປ້ນລົມ ປັ່ນລົມ. ແມ່ນ. ນີ້ໄມໃຫ້ບ່າວລາວກ່ອນ. ອັນນີ້ຊິສຳພາດນ້ອງ. ແມ່ນ. ກ່ຽວກັບເຮືອນເດີພີ່ນ້ອງເດີ ເພາະວ່າຫຼັງຈາກທີ່ໄດ້ສອບຖາມບ່າວແອນເພິ່ນໄປ ກໍພໍໄດ້ຮູ້ເນາະ ວ່າມັນກໍຍັງຫຼາຍອັນຫຼາຍຢ່າງຢູ່. ກໍວ່າຄືບໍ່ໄປນັ່ງເຮືອນ. ບໍ່ ເຮັດນີ້ກ່ອນກໍໄດ້. ເຮືອນມັນກໍຖາມວ່າຊິມາດຕະຖານບໍ່? ບໍ່ ເພິ່ນກໍໜ້າຊິເຮັດແບບພໍໄດ້ຢູ່ໄດ້ເຊົາ. ແມ່ນ ເຮັດພໍໄດ້ຢູ່ໄດ້ເຊົາ ເນາະ ບ່າວແອນ. ແມ່ນໆ. ເສົານີ້ມັນ ເສົາຕໍມັນອັນນັ້ນໂພດ. ເສົາດັງ ເສົາຕໍ ເຂົາເອີ້ນເສົາດັງບໍ່? ເອີ້ນເສົາ ດັງ ດັງ ເພິ່ນເອົາໄມ້ດັງຕໍ່. ກໍໄມ້ສີ່ແຜ່ນ ໄມ້ຕໍ ມັນນ້ອຍເດ້ ມັນນ້ອຍໂພດ ມັນບໍ່ໃຫຍ່. ໃຜຕໍ່? ເຫຼັກ. ທັງພໍ່ເພິ່ນນັ້ນແຫຼະ. ເຫຼັກລາວກໍເສັ້ນນ້ອຍແລ້ວວ່າ. ເຫຼັກເສັ້ນນ້ອຍໆໜຶ່ງ. ນີ້ແຫຼະ. ເຫຼັກອັນເຫຼັກປອກເດ້ ລາວເທຫຍັງກໍໄດ້. ບໍ່ຄ່ອຍແຂງແຮງນະ ໄປເຮັດຕາມມີແຫຼະເນາະ. ແມ່ນ ຕາມງົບ. ຕາມງົບ. ເຮົາຈະເຮັດໃຫ້ດີມັນກໍຕ້ອງໃຊ້ເງິນຫຼາຍ. ອ່ະ ໜັກອົກໜັກໃຈເດີບາດນີ້ ສຳລັບຜູ້ໃຫຍ່ໃຈດີໃຈບຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມນີ້ກໍດີເນາະ. ຖ້າເກີດວ່າຜູ້ໃຫຍ່ທາງບ່າວລາວເດີ ເຂົ້າມາເບິ່ງມາຊົມແລ້ວ ເຫຼືອເຂົ້າມາເພີ່ມເຕີມນີ້ ເຮັດໃຫ້ເຮືອນນ້ອງເພິ່ນນີ້ແຂງແຮງ ໜາແໜ້ນ ໝັ້ນຄົງ ໃຫ້ສົມບູນແບບ ກໍຍິນດີພີ່ນ້ອງເອີຍ ທີ່ເປັນສະພານບຸນໃຫ້. ແຕ່ວ່າບລັອກນີ້ໜ້າຊິພໍແລ້ວ. ບລັອກນີ້ພໍຢູ່. ຫີນຊາຍ ເຫຼັກ ເສົາອີກສາມຕົ້ນ. ໂດຍ. ຕໍ່ກະເທີບອອກມາທາງໜ້າເດ້ ຍັງຫຼາຍຢ່າງຢູ່ພີ່ນ້ອງ. ຍັງ ປະຕູວົງກົບ. ແມ່ນ ຍັງຫຼາຍຢູ່ເດ້. ປູນ ປູນກໍເບິດແລ້ວແມ່ນບໍ່? ເບິດ ເບິດແລ້ວ ຍັງເຫຼືອເຄິ່ງສອບ. ເຫຼືອປູນເຄິ່ງສອບ. ເຄິ່ງສອບ. ໂອ້ຍ ເຂົ້າອ່ອນ. ປູນເຄິ່ງສອບໄປແລ້ວ ເຮັດແປັບດຽວແລ້ວກໍແລ້ວແລ້ວ. ແມ່ນ ເບິດແລ້ວ ແມ່ນ. ຫຼຸດແລ້ວ ບໍ່ມີປູນກໍ່. ມັນບໍ່ມີແລ້ວເດ້. ອ້າວ ແນ່ໄດ້ເນາະ ເກີດຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເບິ່ງມາຊົມ ຈວດຈາດວ່າກໍໄດ້ ໄດ້ເນາະ ເພາະວ່າເກີດກັບຄວາມແບບ ປູນນະເບິດຄັກແລ້ວເນາະ. ໂອ້ ເງິນຍັງເຫຼືອ 200,000 ເນາະພີ່ນ້ອງ. ດຽວຊິໃຫ້ທາງນ້ອງເພິ່ນເອົາໄວ້ຊື້ປູນກ່ອນຊະ ເງິນເພິ່ນຫັ້ນແຫຼະ ບໍ່ໄດ້ໃຫ້ຊ່າງເພິ່ນກໍ່ເພີ່ມເຕີມຫັ້ນນະ. ເອົາຊື້ປູນເດີ. ປູນນ້ອຍ ໆ ເອົາ ນັບເບິ່ງ 200,000 ງົບໂຕທີ່ມັນເຫຼືອມື້ວານນີ້ຫັ້ນແຫຼະ ເພາະວ່າບໍ່ຢາກໃຫ້ເພິ່ນຢູ່ຊື່ໆເດ້. ກໍເລີຍວ່າ ໄດ້ສອງສອບເນາະ. ສອງສອບ ບໍ່ໄດ້ຫຼາຍໆເດ້ 200,000 ສອງສອບ. ບາງໝ່ອງແສນປາຍພຸ້ນໃດ. ແມ່ນໆ ຖືວ່າ ຖ້າວ່າເບິດກໍໃຫ້ເພິ່ນໄປເອົາເດີ. ເພາະເພິ່ນມາມື້ແລງກໍລຸຍງານອີກຫັ້ນນະ. ຂາຍປູນຢູ່ໃສ? ຮ້ານຫວຽດນີ້ແຫຼະເນາະ. ແມ່ນ. ໃກ້ໆນັ້ນບໍ່? ແມ່ນ ເພິ່ນມີລໍ້ ດຽວໃຫ້ເພິ່ນຍູ້ລໍ້ໄປເອົາກໍໄດ້. ນີ້ລໍ້ນີ້ບໍ່? ແມ່ນ. ໂອ້ ມັນບໍ່ໄກນະເນາະ. ກໍຄືວ່າແຫຼະ ຊື້ປູນມາພັດບໍ່ມີດິນຊາຍບາດນີ້. ເລັມເອົາ ເລັມເອົາໃນນີ້. ເລັມບໍ່? ໂອ້ ເລັມກໍເລັມເກີນອັນນີ້ນະ. ໄປເລັມເອົາຢູ່ເຮືອນບ່າວລາວເດີ. ນີ້ເດ້ນີ້ ເລັມເອົາ. ເລັມກໍເລັມຄັກອີ່ຫຼີເນາະ ນີ້ເນາະ. ເອົາແບບເຂົາເຈົ້າບໍ່ມີເດ້ເນາະ ແບບວ່າເຫັນແບບວ່າມັນມີ ຄຸນຄ່າຫັ້ນແຫຼະພີ່ນ້ອງເອີຍ. ໃຊ້ໃຫ້ເປັນປະໂຫຍດຫັ້ນນະ ເອົາເທົ່າທີ່ເອົາໄດ້. ຍັງໄດ້ບໍ່ສອງສອບເຈົ້າວ່ານີ້? ອັນນີ້ ຄັນແນມສອບໜຶ່ງກໍໃຫ້ມັນໄດ້ ປະມານນັ້ນແຫຼະ. ອັນນີ້ນະ ຮອດໃສນ້ອງປາຕິນ? ດຽວມາບອກອ້າຍເພິ່ນແດ່ນາງ ນີ້ ເສົາເລີຍບໍ່? ແມ່ນ ຜ້ານີ້ໜ້ອຍໜຶ່ງ ຜ້າທໍ່ ຜ້າທໍ່ໜ້ອຍໜຶ່ງ. ບໍ່ ນີ້ນະ ຜ້າພໍດີນີ້ ຜ້າທໍ່ຫຼັກຫົວນີ້ ຫວາ? ແມ່ນໆ ເພາະວ່າດິນນີ້ຄວາມຍາວນະ 29 ແມັດ ຄວາມກວ້າງນະ 12 ແມັດ ທາງນີ້ ທາງນັ້ນນະ 10 ແມັດ ດິນມັນໜ້ອຍເທົ່ານັ້ນເດ້. ຄັນໃຊ້ຫຼາຍມັນໄຫຼລົງພີ້ເບິດເດ້ເນາະ. ແມ່ນ ຂອງເຮົາມັນຕ່ຳເດ້. ແມ່ນ ກະແນະນຳເພິ່ນແລ້ວວ່າຢາກໃຫ້ເພິ່ນໃສ່ຂໍ້ງໍອອກໄປພຸ້ນຫັ້ນນະ. ໃຫ້ນ້ຳໄຫຼອອກພຸ້ນ. ແມ່ນ ໃຫ້ພໍ່ນ້ອງປາຈີນບອກເພິ່ນກ່ອນຫັ້ນນະ. ດຽວໃຫ້ເພິ່ນເຮັດຫັ້ນນະ. ແມ່ນ ເລີຍມາ ແຕ່ກະນັບຖືວ່າພີ່ນ້ອງກັນຫັ້ນນະ ກະເລີຍວ່າອະນຸໂລມໃຫ້ກັນ. ເຂົ້າກັນງ່າຍ. ແມ່ນ ບໍ່ຢາກໃຫ້ຜິດເຈົ້າຜິດຂ້ອຍຫັ້ນນະ. ເຂົ້າກັນໄດ້ເນາະ. ແມ່ນ ຄຸຍກັນໄດ້ ຄຸຍກັນ. ເອົ້າ ໃນເມື່ອເຮົາຢູ່ນຳກັນກະ ເອົ້າ ເລັກໆນ້ອຍໆກະອະນຸໂລມໃຫ້ກັນຫັ້ນນະ. ຫຍັງກະຫັນໜ້າເວົ້າກັນ. ແມ່ນ ຄ່ອຍບອກຄ່ອຍເວົ້າກັນຫັ້ນແຫຼະ. ເອົາໝໍ້ໄປສາໄປຕາກ ໝໍ້ນ້ອງບໍ່? ບ່ອນເຮັດກິນຢູ່ເພິ່ນເດ້ ບໍ່ມີບ່ອນເຮັດກິນ. ເອົ້າ ແມ່ນຊະບໍ່? ເອົາ ໄປເບິ່ງໄປ. ແມ່ນ ໄປ. ເອົາໝໍ້ໄປຫ້ອຍໄວ້ຢູ່ນຳລະຂົວລະຄາວ. ເຮັດຢູ່ຂ້າງໜ້ານີ້ບໍ່ດີກວ່າບໍ່? ເພິ່ນເອົາໄວ້ນັ່ງຫັ້ນນະ. ອໍ ອາໄສນັ່ງ ແບບຝົນຕົກອີ່ຫຍັງມາແລ້ວມັນຊິລຳບາກ. ອາໄສໄວ້ນັ່ງກາງເວັນ ຫຼືວ່າຍາມໃດກໍຕາມຫັ້ນນະ ຈະໃຫ້ຢູ່ໃນຕະຫຼອດບໍ່ໄດ້. ຫຼືວ່າບໍ່ໄດ້ມຸງ ບໍ່ໄດ້ມີຫຍັງໃດ ບໍ່ໄດ້ມຸງໃດ. ແລ້ວຝົນຕົກມາເຮັດໄດ້ໃສນີ້ ບໍ່ຢູ່ເຮັດຢູ່ເຮັດກິນ. ອາໄສຊົນແຖວນີ້ແຫຼະ. ບ່ອນເຮັດຢູ່ເຮັດກິນ. ພື້ນຂອງນ້ອງບໍ່ອັນນີ້? ໂດຍ. ພໍດີດັງຄັກເນາະຄືນ. ເສົານີ້ເວລາຝົນຕົກມາແລ້ວກໍກົວໄປເນາະ. ເພິ່ນເຮັດກິນເພິ່ນ ກາງແຈ້ງເລີຍ ແບບວ່າຮັບບັນຍາກາດທຳມະຊາດຫັ້ນນະ. ທຳມະຊາດກໍແບບ ຖ້າຝົນຕົກມັນຊິລຳບາກເດ້ ເອົາເລມັນໄດ້ເບິດໄດ້ນີ້. ຄົວນີ້ ແມ່ນ ເຮັດຄົວອອກມາພໍດີເລີຍນີ້. ພໍດີເນາະ. ແມ່ນ ອັນນີ້ໜ້າຈະເປັນບ່ອນໄວ້ເຄື່ອງໄວ້ບ່ວງປັດຈຸບັນນີ້ເນາະ. ເວລາໜຶ້ງເຂົ້າໃສ່ເນາະ ຝົນຕົກເຮັດໃຫ້ຝົນຕົກລິນແບບນີ້ນະ. ກໍເປັນໜຶ້ງຢູ່ທາງໜ້າ ທາງໜ້າບ້ານ. ຕ້ອງຍົກໄປທາງໜ້າບ້ານເນາະ. ໂດຍ. ຂ້ອຍຄິດບໍ່ອອກແລ້ວເນາະ ກາງແຈ້ງເລີຍ. ໝໍ້ກໍບໍ່ໄດ້ໃຊ້ງານນະ ຄືຂາວແທ້ນີ້ນະ ຫຼືວ່າຈັ່ງໃດ? ໃຊ້ຢູ່ບໍ່? ໃຊ້ແຕ່ວ່າພັດ. ເດ້. ໂອ້ ໃຊ້ແລ້ວກໍພັດ ໃຊ້ແລ້ວກໍພັດ. ປາດ ຂະໜາດດັງພື້ນເນາະ ກົ້ນໝໍ້ຍັງບໍ່ດຳ. ຂາວແຮງຫຼືບໍ່ລາວ? ຍອມໃຈ ຂາວຈົນເຫຼື້ອມ. ໝໍ້ເຮືອນບໍ່ແອນດຳຄືໄປໃສແລ້ວນະ. ແລະຄົນດູນະ ເບິ່ງເອົາ ຄົນດູ. ໄມ້ປີ້ງໄດ້ໃຊ້ແລ້ວບໍ່ ໄມ້ປີ້ງ? ໃຊ້ແລ້ວ. ໃຜລ້າງໝໍ້ນີ້ນະ? ແມ່. ອໍ. ເຫຼື້ອມຄັກອີ່ຫຼີນີ້. ຍອມຮັບເດີລາວດຸ ດັງພື້ນນີ້ປົກກະຕິນີ້ໝໍ້ມັນດຳຄັກຄືຫຍັງນີ້. ແມ່ນໆ ດັງພື້ນໝໍ້ດຳ. ແຕ່ວ່າດັງຂ້າງຍັງອ່ອນ. ຄືຊິແມ່ນຫຼົກເອົາເນາະ. ຫຼົກ. ເດີ່ນເຮືອນລາວນີ້ລາວບໍ່ໃຫ້ມີຫຍ້າອີກເດ້. ລາວຄົນສະອາດ. ຫ້ອງນ້ຳລາວນີ້ກໍສະອາດ. ບ່າວແອນຍັງບໍ່ໄດ້ເຄີຍເຂົ້າຈັກເທື່ອເດ້. ເປີດພິທີແລ້ວ. ສະອາດເນາະ ແບບສະອາດໃນຫ້ອງນ້ຳ. ຄືເພິ່ນບໍ່ມີເຫຼັກ ເພິ່ນກໍຍັງບໍ່ໄດ້ແທງຊ້ຳຕົວນີ້ກໍໄດ້ ບ່ອນທີ່ເທຄານນີ້ກໍໄດ້ ຍັງຂາດ ຂາດ. ແມ່ນໆ. ອັນນີ້ນະພໍ່ເຮັດເອງບໍ່? ບໍ່ ນ້ອງປາຈີນ ພໍ່ເປັນຜູ້ເຮັດເອງ ຕັ້ງເອງກັບເພິ່ນນີ້ບໍ່? ຊ່ອຍກັນບໍ່? ຊ່ອຍກັນ. ເຂົາເຈົ້າກໍເຮັດໄປຕາມນີ້ຫັ້ນແຫຼະເນາະ ເຮັດໄປຕາມງົບ ຄັນຊິຈ້າງໝູ່ບໍ່ມີເງິນ. ແມ່ນ. ກໍເຮັດໄປຕາມຄວາມສາມາດເຈົ້າຂອງ ເອົາງ່າຍໆຊະ. ເຈົ້າກໍ ເຂົາກໍຊິເທທັບຫຼັງເນາະ. ເທທັບ ເທທັບໄປແລ້ວ. ເຮັດພໍໄດ້ຢູ່ພໍໄດ້ເຊົາ ພີ່ນ້ອງເອີຍ ບໍ່ໄດ້ຫຼູຫຼາດອກ. ແຊ່ຜ້າໄວ້ບໍ່ ຫຼືວ່າແນວໃດ? ແຊ່ຜ້າບໍ່? ໂດຍ ແຊ່. ຄວາມກວ້າງນະ 3 ແມັດ ຄວາມຍາວນະ 6 ແມັດ. 6 ຄູນ 3 ແມ່ນ 6 ຄູນ 3 ເພື່ອນເຮັດ6 ຄູນເທົ່າໃດ ຫຼືວ່າສີ່? 4 ຄູນ 4 4 ຄູນ 4 ເອີ 4 ຄູນ 4 ບໍ່ໃຫຍ່ ເຮັດ 6 ຄູນ 3 ກໍຍັງຂາດຢູ່ຫຼາຍຢ່າງເດີພີ່ນ້ອງເອີຍເນາະ ຫຼາຍໆ ຫຼາຍຢ່າງ ແຕ່ວ່າຄັນວ່າເຮົາມີເຄື່ອງຄົບນີ້ ຊ່າງນີ້ກໍດຳເນີນການຕໍ່ ດຳເນີນການໄດ້ຕໍ່ເນື່ອງ ຖ້າບໍ່ມີກໍຢຸດ ຢຸດ ຂາຍັງເນາະ ຖ້າສົມມຸດເຮົາມີເຄື່ອງຄົບເບິດນີ້ ກໍຊິປ່ອຍໃຫ້ເພິ່ນນີ້ກັບພໍ່ນ້ອງບໍ່? ແມ່ນໆ ຄືພໍ່ເພິ່ນ ເພິ່ນກະເຮັດແຕ່ຊ່ວງແລງໆຫັ້ນນະ ກາງເວັນເພິ່ນກະໄປຫາເງິນຫາຄຳໃຫ້ຫັ້ນນະ. ໄປທຳງານ ຄັນວ່າຊິໃຫ້ເພິ່ນຢຸດ ເພິ່ນກະຄືວ່າແຫຼະ ເຮົາກະບໍ່ມີງົບ ຂາດລາຍໄດ້ເນາະ ມາຂາດລາຍໄດ້ ຂາດລາຍໄດ້ຂອງຄອບຄົວ ແມ່ນ ເພິ່ນກະໄປໄດ້ມື້ລະ200,000 ໜຶ່ງໃດ ບໍ່ໄດ້ຫຼາຍໃດ ຖ້າວ່າຕີເປັນເງິນບາດກໍໄດ້300 ຄັນວ່າເພິ່ນຊິຈ້າງຊ່າງ ເພິ່ນເວົ້າເງິນເດ້ບາດນີ້ ແມ່ນ ເວົ້າເລື່ອງເງິນ ເວົ້າເລື່ອງເງິນ ຖາມວ່າເວົ້າເລື່ອງເງິນນີ້ ຄັນຈ້າງຊ່າງບາດງານມັນກໍໄວບາດ ແມ່ນ ງານກໍໄວ ເວົ້າເລື່ອງເງິນ ຄ່ອຍເຮັດໄປນີ້ແຫຼະ ປົກຫຍັງອັນນີ້ ປົກຄຳໄວ້ບໍ່? ໂອ້ຍ ເຮັດປົກຄຳ ມັນປິວມາແຕ່ໃສນີ້ນະ? ຕໍ່ຕົ້ນພ້າວເນາະ ອັນນີ້ເນາະ ຕໍ່ພ້າວ ຕໍ່ພ້າວ ນີ້ແຫຼະ ຖ້າວ່າຜູ້ຫຼັກຜູ້ໃຫຍ່ທາງບ່າວລາວມີກະຍິນດີຊ່ວຍໆກັນໄປ ຜູ້ລະເລັກຜູ້ລະນ້ອຍ ໄດ້ແຕ່ພາວະນາເນາະ ໂດຍ ຫວັງວ່າຜູ້ໃຫຍ່ທາງບ່າວລາວນີ້ຊິຊ່ອຍກັນມາອີກແຮງໜຶ່ງ ຂໍໃຫ້ມອງເຫັນຄວາມຂະຫຍັນ ຄວາມຂະຫຍັນ ແລ້ວກໍຄວາມໄວ້ໃຈ ຄວາມເປັນລູກສາວດຽວຂອງນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຄິດຊະວ່າເປັນລູກໃນບ້ານ ເປັນຫວ້ານໃນສວນຜູ້ໜຶ່ງເດີ ພີ່ນ້ອງເອີຍ ສຳລັບນ້ອງປາຈິນຄົນນີ້ເນາະ. ໂດຍ ກໍຄືຊິບໍ່ມີໃຜແຫຼະ ນ້ອງກໍດີເນາະ ເພາະວ່າຊ່ວງນີ້ກໍບໍ່ຄ່ອຍມີແບບຢູທູບເນາະ ເຂົ້າມາຫານ້ອງຫັ້ນນະ ແຕ່ຊ່ວງເປັນຊ່ວງຫຼັງໆຫັ້ນນະ ຊ່ວງກ່ອນໆຫັ້ນນະ ທີ່ຜ່ານມານະ ກໍຄືວ່າເຫັນຢູ່ຫັ້ນນະ. ແມ່ນໆ ກໍເຫັນແຕ່ວ່າຊ່ວງພໍ່ເພິ່ນໃໝ່ໆພຸ້ນແຫຼະ ເຈີກັນ ບໍ່ໄດ້ເວົ້າຊ້ຳເນາະ ບໍ່ໄດ້ເວົ້ານຳພໍ່ຈັກຄຳ. ເພິ່ນກໍໂທມາຢູ່ບໍ່? ບໍ່ ບໍ່ໂທມາເລີຍ. ໂທຫາເພິ່ນ ເພິ່ນກໍວ່າບໍ່ວ່າງ. ບໍ່ວ່າງ ຕັດເລີຍເນາະ. ແມ່ນ ຕັດເລີຍຫັ້ນນະ ເວົ້າຕັດທາງ ຕັດທາງເລີຍວ່າຊັ້ນຊະ ບໍ່ວ່າງ ກໍບໍ່ເປັນຫຍັງ. ມີຄອບຄົວໃໝ່ແລ້ວບໍ່? ກໍຍັງບໍ່ໄດ້ຖາມເນາະ ປ້າຈີນ. ມີແຕ່ວ່າຕາມຫາພໍ່ ແລ້ວກໍຮູ້ຈັກວ່າພໍ່ຍັງມີຊີວິດ ແລ້ວກໍບໍ່ໄດ້ຄຸຍນະ. ຄືບໍ່ໃຫ້ນ້ອງໄປເຮັດບ້ານເຮັດເບີຢູ່ພຸ້ນບໍ່ໄດ້ບໍ່ຊັ້ນ? ກໍໄດ້ຫັ້ນແຫຼະນີ້ ເລື່ອງໄດ້ນະມັນໄດ້ ຄັນພໍ່ຊິເຮັດໃຫ້ ເພາະວ່າພໍ່ເພິ່ນຊິກະຕືລືລົ້ນບໍ່ຫັ້ນນະ. ພໍ່ເພິ່ນຊິແລ່ນນຳບໍ່? ແມ່ນ ຂະໜາດເວົ້ານຳລູກຍັງບໍ່ໄດ້ເຄີຍເວົ້າຈັກເທື່ອ. ບໍ່ແລ່ນໃຫ້ຊິເຮັດໄດ້ບໍ່? ແມ່ນ ຖ້າພໍ່ເຂົາບໍ່ຍອມ ເຖິງຜູ້ໃຫຍ່ຊິຊ່ວຍກໍມັນກໍຄືເກົ່າ ເຮັດຫຍັງບໍ່ໄດ້ຫັ້ນນະ ເຖິງຊິມີເງິນເຮົາກໍຕັດອອກຊະພໍ່ນະ ເອົາ ບໍ່ໄດ້ ມາແທນ. ປູ່ນະຍັງມີຢູ່ເນາະ. ແຕ່ວ່າຍ່ານະເພິ່ນເສຍແລ້ວ. ປູ່ກໍໄດ້ຄຸຍຄັ້ງໜຶ່ງ ຄັ້ງຕໍ່ໄປກໍງຽບກິບອີກ. ນ້ອງຢູ່ຈັງຫວັດຫຍັງເກາະ? ເປັນຄົນພະລາມ 2 ພະລາມ 2 ຢູ່ ກທມ ພຸ້ນເນາະ. ຢູ່ກຸງເທບເລີຍ ຢູ່ເຂດ ກທມ ເລີຍ ຊອຍວາດສະໜາ. ຊອຍວາດສະໜາ. ນ້ອງປາຈິນກໍຂໍໃຫ້ມີວາດສະໜາເດີ ມີວາດສະໜາໃຫ້ເຮືອນແລ້ວໄວໆ ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງຫຼາຍໆ. ອ່ະ ຄລິບນີ້ກໍໄດ້ ໂດຍ ໂດຍ ກໍຊິໄດ້ຈົບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ແມ່ນ ແອນເພິ່ນມີຫຍັງເພີ່ມເຕີມກໍ ກໍບໍ່ມີຄືຫຍັງ ກໍບໍ່ມີຫຍັງຫັ້ນແຫຼະ ກໍມີແຕ່ວ່າຄືສະເໜີໄປທາງບ່າວລາວຫັ້ນແຫຼະ ໂດຍ ກໍຂາດເຫຼືອ ແມ່ນ ເຫຼັກ ປູນ ຫີນ ຊາຍ ບານໜ້າຕ່າງ ບານປະຕູ ປະມານເທົ່າໃດບ່າວແອນ ຄ່າວໆ ເອົ້າ ປະມານນີ້ແຫຼະຊະ ສຳລັບຄລິບນີ້ກໍໄດ້ ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກໍຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນລະພີ່ນ້ອງ.